ຄ່າຢາ ຄ່າຫ້ອງ ປະກັນສັງຄົມ ແລະ ປະກັນສຸຂະພາບ ມີປະກັນສັງຄົມຢ່າງດຽວ ພໍບໍ່ພີ່ນ້ອງ? ພໍບໍ່ໃນການເຂົ້າໂຮງໝໍ? ເບິ່ງສ່ວນຕ່າງກໍໄດ້ເດີພີ່ນ້ອງເດີ ເວລາເຂົ້າໄປໂຮງໝໍ ປະກັນສັງຄົມມັນກໍມີດີຫຼາຍຢ່າງ ແຕ່ຖ້າບັງເອີນມື້ນັ້ນເດ ເຮົາໄປແລ້ວ ຫ້ອງບໍ່ວ່າງ ຢາບໍ່ມີ ຮັບຮອງວ່າຕ້ອງຄວັກເງິນຕົວເອງແນ່ນອນ ຫຼາຍລ້ານຂຶ້ນເມືອໂລດ ດຽວນີ້ແມ່ນບໍ່? ວິທີແກ້ເຮົາແນວໃດ? ເຮົາຕ້ອງເສີມປະກັນສຸຂະພາບແບບເໝົາຈ່າຍເລີຍ ເວລາຊິເຈັບໄຂ້ໄດ້ປ່ວຍ ເຈັບໜັກປານໃດເຮົາກໍບໍ່ໄດ້ເຈັບເນື້ອຕົວເອງ ບໍ່ໄດ້ຈົກເງິນຕົວເອງໃນກະເປົາເດີພີ່ນ້ອງ ຄືເອື້ອຍເພິ່ນນີ້ແຫຼະ ນອນ 8 ມື້ 9 ມື້ ເຈີຄ່າຫ້ອງໄປ 7-8 ລ້ານແນ່ ລຸກຄາໝ່ອງ ໂອ້ຍ ທ່ານໝໍຊິກັບເມືອນອນຢູ່ບ້ານດອກວ່າຊັ້ນເດ ຈັກເຊັກເບ້ຍປະກັນທີ່ຄຸ້ມທີ່ສຸດເນາະ ທັກແຊັດມາເລີຍເດີ ຄຳວ່າສົນໃຈ ແລ້ວສົ່ງໃຫ້ ອ້າວ ຝາກກົດໄລກົດແຊແດ່ເດີພີ່ນ້ອງ ຊ່ອງໃໝ່ ປະກັນປົນຮາໄປກັບພີ່ໄຊ ຝາກກົດໄລ.